ການແຂ່ງຂັນກິລາບານເຕະຊາຍ ໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້, ໂດຍທາງແຂວງຄຳມ່ວນຄວ້າຫຼຽນຄຳເປັນສະໄໝທີສອງຂອງການແຂ່ງຂັນກິລາບານເຕະຊາຍ, ສ່ວນເຈົ້າພາບນະຄອນຫຼວງຈັນຈົບພຽງຮອງແຊ້ມ ຫຼື ຄວ້າຫຼຽນເງິນເປັນຄັ້ງທີສອງຕິດຕໍ່ກັນ. ການແຂ່ງຂັນບານເຕະຊາຍໃນງານມະຫະກຳກິລາແຫ່ງຊາດ ນັດຊິງຊະນະເລີດວັດສັກສີ ບານເຕະ ລະຫວ່າງທີມເຈົ້າພາບນະຄອນຫຼວງຈັນ ແຂ່ງຂັນໃນຕອນແລງຂອງວັນທີ 24 ພະຈິກ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ສະໜາມໃນ, ໂດຍໃນຮອບນີ້ໄດ້ມີແຟນບານ ແລະ ກອງເຊຍທັງສອງທີມເຂົ້າມາຮັບຊົມ ໃຫ້ກຳລັງໃຈນັກກິລາເຕັມສະໜາມ, ເຮັດໃຫ້ບັນຍາກາດໃນສະໜາມກິລາແຫ່ງຊາດຫຼັກ 16 ກັບມາຄຶກຄື້ນ ແລະ ໜາແໜ້ນໃນຮອບຫຼາຍປີ ທີ່ມີການຈັດການແຂ່ງຂັນບານເຕະລະດັບພາຍໃນປະເທດ. ນອກຈາກຂອບສະໜາມຈະມີຜູ້ຊົມມາເຊຍຢ່າງຄຶກຄື້ນແລ້ວ, ໃນສະໜາມເກມການແຂ່ງຂັນກໍດຸເດືອດບໍ່ແພ້ກັນ, ເນື່ອງຈາກວ່າທັງສອງທີມເປັນທີມທີ່ມີຜົນງານດີຕະຫຼອດການແຂ່ງຂັນຈົນເຖິງນັດຊິງ, ທີມໃດກໍຢາກຈະຄວ້າຫຼຽນຄຳເພື່ອປະດັບກຽດສັກສີ ແລະ ສ້າງຄວາມພາກພູມໃຈໃຫ້ກັບແຂວງຕົນເອງ. ສະນັ້ນຈຶ່ງຈະເຫັນໄດ້ວ່ານັດນີ້ດຸເດືອດ ແລະ ສູ້ກັນຢ່າງສົມສັກສີ. ຈົບເຄິ່ງເວລາທີໜຶ່ງ ບໍ່ສາມາດຍິງປະຕູໄດ້, ສະເໝີກັນ 0 ປະຕູຕໍ່ 0. ຕໍ່ມາໃນເຄິ່ງເວລາທີສອງ ເປັນທາງນະຄອນຫຼວງຈັນທີ່ເປີດເກມບຸກ, ພະຍາຍາມຕໍ່ບານ ແລະ ປະສານງານກັນເພື່ອຈະເຂົ້າທຳປະຕູ, ແຕ່ກໍບໍ່ສາມາດຍິງປະຕູຂຶ້ນນຳແຂວງຄຳມ່ວນໄດ້, ຈົນມາໃນນາທີທີ 60 ເກມພິກລັອກ, ຄຳມ່ວນໄດ້ບານສວນກັບ, ເປັນທາງເບີ 15 ນາລິນ ຫຼວງສົມບັດ ຍິງປະຕູ ພາຄຳມ່ວນຂຶ້ນນຳນະຄອນຫຼວງຈັນ 1 ປະຕູຕໍ່ 0. ຈາກນັ້ນ ທີມນະຄອນຫຼວງຈັນກໍພະຍາຍາມຫຼິ້ນເກມບຸກເພື່ອຈະຍິງປະຕູຕີສະເໝີ, ແຕ່ກໍບໍ່ສາມາດຍິງປະຕູໄດ້. ຈົບການແຂ່ງຂັນ, ແຂວງຄຳມ່ວນເອົາຊະນະນະຄອນຫຼວງຈັນເຈົ້າພາບໄປໄດ້ 1 ປະຕູຕໍ່ 0, ຄວ້າຫຼຽນຄຳເປັນສະໄໝທີສອງ ຕໍ່ຈາກຄັ້ງທຳອິດ ໃນງານມະຫະກຳກິລາແຫ່ງຊາດຄັ້ງທີ 10 ປີ 2014 ທີ່ແຂວງອຸດົມໄຊເປັນເຈົ້າພາບ. ສ່ວນນະຄອນຫຼວງຈັນເຈົ້າພາບຈົບພຽງຮອງແຊ້ມ, ຄວ້າຫຼຽນເງິນເປັນຄັ້ງທີສອງຕິດຕໍ່ກັນ ແລະ ອັນດັບທີສາມແມ່ນຕົກເປັນຂອງກະຊວງປ້ອງກັນຄວາມສະຫງົບໄດ້ຮັບຫຼຽນທອງ. ສະບາຍດີເນາະ, ຂ້າພະເຈົ້າ ຈິດຕະພອນ ພອງສະຫວັນ ເປັນປະທານທີມຂອງຄຳມ່ວນ ມາແຂ່ງຂັນກິລາແຫ່ງຊາດໃນຄັ້ງນີ້ທີ່ນະຄອນຫຼວງວຽງຈັນ. ຮູ້ສຶກດີໃຈຫຼາຍ, ຕື່ນເຕັ້ນ ເພາະທຸກຢ່າງເຮົາໄດ້ກຽມມາດົນພໍສົມຄວນກັບນັກກິລາຂອງພວກເຮົາ ລໍຖ້າມື້ນີ້ໂດຍສະເພາະ. ທຳອິດກະຄິດແຕ່ວ່າຂໍໃຫ້ຢູ່ໜຶ່ງໃນສີ່ ເຈົ້າ. ເຮົາພະຍາຍາມຜັກດັນເອົາກັນແລະກັນ, ທຸກຢ່າງມັນກະບໍ່ໄດ້ເພີເຟັກ, ແຕ່ວ່າພວກເຮົາກະພາກັນຈູງມືກັນຍ່າງມາຮອດຈຸດນີ້. ຢາກຂອບໃຈອ້າຍນ້ອງທີມງານທຸກຄົນ, ຄົນທີ່ຢູ່ເບື້ອງຫຼັງ, ໂດຍສະເພາະຜູ້ອຸປະຖຳ, ການນຳ. ຢາກຂອບໃຈແຟນບານ ທັງທີ່ຢູ່ໃນຄຳມ່ວນ ແລະ ຢູ່ທົ່ວປະເທດທີ່ຕິດຕາມທີມຂອງພວກເຮົາ. ພວກເຮົາໄດ້ເຮັດໃຫ້ຄຳມ່ວນມີໃບໜ້າອັນໃໝ່ຂຶ້ນທີ່ດີໃນກິລາ, ແລ້ວເຮົາຈະໄປພາເດັກນ້ອຍທຸກຄົນໃນຄຳມ່ວນຂຶ້ນມາເຮັດແບບນີ້ອີກ. ຄວາມຮູ້ສຶກໃນຄັ້ງນີ້ວ່າຮູ້ສຶກຕື່ນເຕັ້ນຫຼາຍ ຄືກັບກຳລັງຝັນຢູ່ປະມານນີ້. ມາຕອນນກຫວີດເປົ່າຈົນເບິດເວລາ ຮູ້ສຶກວ່າເໜັງບໍ່ໄດ້ເລີຍ, ແຂງໂຕເລີຍຕອນນັ້ນ. ຮູ້ສຶກວ່າໄດ້ນຳພາອ້າຍນ້ອງມາ ກໍມີຄວາມຕື່ນເຕັ້ນ ແລະ ດີໃຈເນາະ. ຢາກຝາກເຖິງບັນດານ້ອງໆທີ່ກຳລັງເປັນໄວລຸ້ນຂຶ້ນມາໃໝ່, ຢາກໃຫ້ຫັນມາຫຼິ້ນກິລາບານເຕະ, ເພາະວ່າເຮົາຂຶ້ນມາປູທາງໃຫ້ທຸກຢ່າງແລ້ວ, ເຮົາຊິສ້າງໄອ້ນ້ອງຂອງແຂວງເຮົາມັນໄປໄດ້ໄກກວ່ານີ້. ຢາກຝາກເຖິງຊາວແຂວງຄຳມ່ວນຂອງພວກເຮົາ, ຮູ້ສຶກດີໃຈຫຼາຍ. ພວກເຮົາທຸກຄົນມາຢູ່ຈຸດນີ້ ເຮັດເພື່ອແຂວງ, ເຮັດເພື່ອປະຊາຊົນ, ເຮັດເພື່ອອ້າຍນ້ອງ ແລະ ສຸດທ້າຍ ຢາກໃຫ້ເດັກນ້ອຍທີ່ກຳລັງຂຶ້ນໃໝ່ ຮູ້ວ່າເຮົາກຳລັງເຮັດເພື່ອເຂົາຢູ່, ໃຫ້ເຂົາຂຶ້ນມາຢູ່ບ່ອນທີ່ເຮົາຢູ່ໃນມື້ນີ້ໃຫ້ໄດ້. ພວກເຮົາເອົາຫຼຽນມາຝາກແລ້ວ. ຄຳມ່ວນສູ້ໆ! ຄວາມຮູ້ສຶກກະກົດດັນພໍສົມຄວນເນາະ, ເພາະວ່າທີມກົງກັນຂ້າມເຂົາເຈົ້າກະກຽມມາດີ ແລ້ວກະ ແຕ່ວ່າອ້າຍນ້ອງເຮົາເຮັດເຕັມທີ່ ແລ້ວກະເອົາເກັບໄຊຊະນະມາໄດ້ ກະຮູ້ສຶກແບບວ່າເປັນກຽດຫຼາຍ ແລ້ວກະເປັນຄັ້ງແລກໃນຊີວິດຂອງຂ້າພະເຈົ້າເນາະ ທີ່ໄດ້ເຕະລາຍການກິລາແຫ່ງຊາດນີ້ເນາະ ກະຮູ້ສຶກດີໃຈຫຼາຍ. ໂດຍກະຢາກຂອບໃຈໝູ່ຮ່ວມທີມ ແລ້ວກະບັນດາສະຕາຟໂຄ້ດ ແລ້ວກະບັນດາທີມງານຫັ້ນແຫຼະ ທີ່ແບບວ່າເຮົາຊ່ອຍກັນເນາະ ຫຼາຍໆແມັດທີ່ຜ່ານມາ ທີ່ເຮົາແບບວ່າເຮັດໃຫ້ກັນແບບມີພະລະກຳລັງ ແລະ ຂ້າພະເຈົ້າກະຮູ້ສຶກແບບໝັ້ນໃຈ ແລ້ວກະ ພື່ອວ່າຢາກເຮັດຈັ່ງໃດທຸກວິທີທາງເພື່ອຢາກຊ່ອຍທີມ ແລ້ວກະພາແຂວງຄຳມ່ວນໃຫ້ປະສົບຜົນສຳເລັດເນາະ. ສຳລັບແຊ້ມນີ້ກະຢາກມອບໃຫ້ກັບແຟນບານຊາວເມືອງທ່າແຂກທຸກຄົນເນາະ ທີ່ໃຫ້ສະພອດພວກເຮົາ ແລະ ກຳລັງໃຈພວກເຮົາທີ່ຜ່ານມາ. ກະຢາກຂໍຂອບໃຈເນາະ ສຳລັບແຟນບານທີ່ມາຊົມມາເຊຍພວກເຮົາທຸກໆແມັດເນາະ ທີ່ສົ່ງໃຫ້ກຳລັງໃຈ ຫຼືວ່າທາງບ້ານ ຫຼືວ່າຈະເປັນທາງໄລຟ໌ສົດເນາະກໍດີ ແລ້ວກະທີມງານສະຕາຟ ບັນດາສະປອນເຊີທີ່ສະພອດພວກເຮົາ ຢູ່ເບື້ອງຫຼັງພວກເຮົາ. ຖ້າບໍ່ມີພວກທ່ານ ກະຄືພວກເຮົາຊິບໍ່ມີໃນມື້ນີ້ເນາະ. ກະຢາກຂໍຂອບໃຈເນາະ. ໃຫ້ກຽດເຂົ້າຮ່ວມຮັບຊົມ ແລະ ມອບຫຼຽນລາງວັນ ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ປະທານຈັດງານກິລາແຫ່ງຊາດຄັ້ງທີ 12, ທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີບັນດາການນຳຂັ້ນສູງຂອງກະຊວງ, ຂັ້ນແຂວງ, ຄະນະນັກກິລາ ແລະ ມວນຊົນເຂົ້າຮ່ວມຢ່າງຄຶກຄື້ນ.